ໂຕນີ້ນີ້ ເຮົາກໍເຄີຍຂັ້ນ ຄືທາງອ້າຍວ່ານີ້ ໂຕນີ້ຊິເປັນເຮືອນນ້ອງໄຊ ເຮືອນນ້ອງໄຊນີ້ຊິຂັ້ນໄປແນວນີ້ ຂັ້ນຂວາງໄປແນວນີ້ ຂັ້ນຂວາງໄປນີ້ ອີກຫ້ອງໜຶ່ງເປັນຫ້ອງໜຶ່ງ ຫ້ອງນີ້ເປັນຫ້ອງນີ້ ອັນນັ້ນນະກໍເຄີຍມີ ແລ້ວກໍຊ່ອງໂຖນີ້ໂລ່ງ ໄປຕັ້ງປະຕູໃຫຍ່ຢູ່ຫັ້ນ ກໍເຄີຍເຫັນແລ້ວ ຊິຂັ້ນຄືເຮືອນນ້ອງນ້ຳເພິ່ນ ໄປແນວນີ້ ຕົງນີ້ກໍເປັນໂລ່ງເລີຍ ແລ້ວປະຕູໃຫຍ່ນີ້ແມ່ນມາຕັ້ງຢູ່ໝ່ອງນີ້ ແມ່ນ ເປີດປະຕູແອດເຂົ້າແລ້ວແມ່ນໂລ່ງເລີຍ ເຂົ້າມາປຶບ ແລ້ວກໍປະຕູເຂົ້າຫ້ອງນີ້ຊິເປັນຫ້ອງໃຜ? ຍ່າງມານີ້ກໍມາເຂົ້າອີກຫ້ອງໜຶ່ງ ຂັ້ນເຕັມເລີຍໂຕນີ້ ສຸດເລີຍ ຝາໂຊລາ ປ່ອງຢ້ຽມຢູ່ນີ້ປ່ອງໜຶ່ງ ປ່ອງຄູ່ບໍ່? ແມ່ນ ປ່ອງຄູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໂຕນີ້ສາມ ໂຕແປດນີ້ ໂຕບານສາມຄູ່ນີ້ແມ່ນໃຫ້ມາໃສ່ຢູ່ໝ່ອງນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ລ້ານ ເງິນກ້ອນນີ້ລະມອບໃຫ້ອ້າຍຊ່າງເພິ່ນເດີ 10 ລ້ານກີບ ໃຫ້ອ້າຍເພິ່ນ ຂອບໃຈເດີ ນັບເບິ່ງກ່ອນກໍໄດ້ ນັບເບິ່ງກ່ອນ ບໍ່ນັບກໍໄດ້ນະ ບໍ່ມີບັນຫາດອກເນາະ ນັບເບິ່ງກ່ອນໄດ້ ເພື່ອຄວາມໝັ້ນໃຈຫັ້ນແຫຼະ ຂອບຄຸນ ຂອບຄຸນ ໃຫ້ເບິ່ງນຳກັນ ຂອບໃຈທາງພໍ່ໃຫຍ່ໃຈດີ ຢູ່ທາງຝັ່ງໄທ ຢູ່ຈັງຫວັດຊົນບູລີ ໂດຍ ເດີນ້ອງເດີ ໂດຍ ຂອບຄຸນ ຂອບຄຸນ ຂອບອົກຂອບໃຈ ໃຫ້ຄຳອວຍພອນອວຍໄຊທາງພໍ່ເພິ່ນນີ້ເດີ ເວົ້າຜ່ານນີ້ແຫຼະນ້ອງເອີຍ ເອົາ ຮ້ອງແລ້ວກໍຍັງຖອດອອກຢູ່. ຮະ ໄດ້ຫຍັງ? ຍັງແຫຼະ ບໍ່ແຫຼະ ໃຊ້ເອົາແລ້ວບໍ່ຫຳ? ໂອ້ຍ ເອົາເບິ່ງ ເບິ່ງ ເບິ່ງ ເອົາໃໝ່ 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 ປາດໂທ້ ໄຄແນ່ພີ່ນ້ອງເນາະ ພໍໄດ້ກ້ອນມີກ້ອນນັ້ນລະບັງໄວ້ ພໍໄດ້ຮົ່ມ ພໍໄດ້ເງົາແນ່ເນາະ ພໍໄດ້ຊົນຮົ່ມຊົນເງົາ. ມາພີ້ເດີຫຳເດີ ຄັກເດ້ ບ່າວຄຳນ້ອຍນີ້ ພໍໄດ້ບັກຫຳເພິ່ນນີ້ແຫຼະ ພີ່ນ້ອງຈັບກ້ອງໃຫ້ ພໍໄດ້ໃຫ້ພີ່ນ້ອງເພິ່ນໄດ້ເຫັນມຸມສວຍໆງາມໆນຳກັນອີກເທື່ອໜຶ່ງເນາະ ນະຂະນະນີ້ກຳລັງຕັດ ກຳລັງหั่ນ ໂດຍອ້າຍ ເອົາ ກຳລັງກຽນພີ່ນ້ອງ ຕັດຫົວຊິຍົວ ຕັດຫົວຊິຍົວບໍ່? ແມ່ນໆ ໂອເຄ ບໍ່ຕັດໂດນແລ້ວກໍງາມ ມາພີ້ຫຳ ມາໃກ້ໆພີ້ ມາພີ້ແຫຼະ ຈັກໜ້ອຍເພິ່ນຊິບໍ່ເຫັນຄັກ ເອົາ ພໍດີ ທາງບໍ່ຕູນອອກໄປຊື້ຕະປູ ຕະປູແປດ ຕຽມໄວ້ໃຫ້ທາງອ້າຍລາວກ່ອນ ພໍດີວ່າຕ້ອງການຕະປູແປດວ່າຊັ້ນ ໄວ້ຕອກພວກເສັ້ນຜອກເສັ້ນຜານີ້ແຫຼະ. ເອົາ ຄືຈັ່ງຊີ້ເດີພີ່ນ້ອງເດີ ທາງບໍ່ຕູນບາດນີ້ ມານັ່ງນີ້ກ່ອນເນາະ ມານັ່ງໂອ້ລົມກ່ອນຈັກໜ້ອຍໜຶ່ງ ເນາະ ທາງບໍ່ຕູນກະຊິໄດ້ແຈ້ງພີ່ແຈ້ງນ້ອງເນາະ ກະຄືຈັ່ງຊີ້ພີ່ນ້ອງ ເອົາ ກ່ອນອື່ນ ກາບສຳບາຍດີ ແລະ ສະຫວັດດີອີກຄັ້ງໜຶ່ງເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ ພົບເຈີກັນກັບບໍ່ຕູນໃນຄລິບນີ້ເນາະ ພ້ອມກັບທາງບໍ່ຕູນຊິແຈ້ງທາງ FC ຫຼືວ່າຜູ້ໃຫຍ່ໃຈດີເພິ່ນເນາະ ແຕ່ທາງບໍ່ຕູນກໍບໍ່ມີຫຍັງແລ້ວລະພີ່ນ້ອງ ພໍດີວ່າທາງບໍ່ຕູນກໍໄດ້ຈັດແຈງມາໃຫ້ເບິດແລ້ວເນາະ ກະວົງກົບ ບານປະຕູ ອາໄຫຼ່ເພິ່ນ ໃນຊຸດທີ່ເຂົ້າບານປະຕູເນາະ ໃນຊຸດນີ້ ຖ້າເວົ້າວ່າເປັນພາສາບ້ານເຮົາ ພາສາລາວເຮົາອີ່ຫຼີ ກະຕາມຫຼັກມັນແລ້ວກະບໍ່ໄດ້ແມ່ນດອກ ເພິ່ນເອີ້ນບົງກົບນະພີ່ນ້ອງເນາະ. ບ້ານປ່ອງຢ້ຽມ ຂອບປ່ອງຢ້ຽມ ປະມານນີ້ ຖ້າວ່າພາສາລາວເຮົາອີ່ຫຼີນະພີ່ນ້ອງເນາະ. ບ່າວຕູນຊື້ມາໃຫ້ ຈັດແຈງມາໃຫ້ຄົບຮຽບຮ້ອຍແລ້ວ ແລ້ວກະພໍດີທາງບ່າວຕູນກໍຄືເບິດໄປໃນສ່ວນທີ່ບ່າວຕູນຮັບໃນສ່ວນນີ້ເນາະ. ແຕ່ເລື່ອງໄຟພີ່ນ້ອງ ກະຍັງ ເພິ່ນຍັງບໍ່ທັນໄດ້ມາເຂົ້າໃຫ້ທາງບ່າວຕູນຢູ່ ມີແຕ່ວ່າທາງພໍ່ລາວກໍບອກຢູ່ວ່າຖ້າ ຍັງບໍ່ທັນໄດ້ມາລົງໃຫ້ ລໍກ່ອນຈັກໜ້ອຍໜຶ່ງເດີວ່າຊັ້ນ. ແລ້ວກະທາງອ້າຍຊ່າງລາວກໍວ່າພີ່ນ້ອງເນາະ ຫຼັງຈາກທີ່ຕັ້ງເສົາຫຍັງຮຽບຮ້ອຍ ຂຶ້ນແປຂຶ້ນຫຍັງແລ້ວສຸດໃນຊຸດນີ້ ທາງອ້າຍລາວວ່າຢາກຂໍເບີກເງິນນຳວ່າຊັ້ນ ໃນສ່ວນໜຶ່ງ ເພື່ອວ່າຈະນຳເງິນສ່ວນນັ້ນໄປໃຊ້ຈ່າຍ ຫຼືວ່າຊື້ນ້ຳເໝືອກນ້ຳມັນ ຈ້າງຄົນລຳໄຮ່ລຳນາ ລາວກໍວ່າແນວນີ້. ອັນນີ້ກໍບໍ່ຕິພີ່ນ້ອງເອີຍ ທາງບ່າວຕູນພໍເຂົ້າໃຈຢູ່ເນາະ. ເພາະສະນັ້ນແລ້ວ ຄ່າຊ່າງຢູ່ນຳບ່າວຕູນນີ້ ບ່າວຕູນ ຕາມທີ່ບ່າວຕູນແຈ້ງໄປເນາະ ບ່າວຕູນຂຽນໄວ້ຢູ່ພີ່ນ້ອງ. ເຮັດກ່ອນເອົາໄດ໋ ບໍ່ຕ້ອງແນມ ເຮົາໄດ້ຕັດໃຫ້ແລ້ວໂລດ ຄຳຊັ້ນ ຄຳຊັ້ນແລ້ວເຮົາ ອັນ ບໍ່ໃຫ້ໄດ໋. ມາພີ້ໄດ້ຫຳເອີຍ ຢ້ານຮອດແດດ. ໂອເຄ ແລະ ຍັງຊິລໍໃຫ້ມືກ້ອງຊິດຶງສາຍໄຟຢູ່ຊັ້ນ. ໂອ້ຍ ບໍ່ຕ້ອງລໍເພິ່ນໄດ໋ ຈອງບໍ່ແຮງແຫຼະ. ອັນບ່າວຕູນຈົດໄວ້ຢູ່ພີ່ນ້ອງ ຄ່າຊ່າງຢູ່ໃນນີ້ ຄ່າຊ່າງຍັງຢູ່ນຳບ່າວຕູນນີ້ 12 ລ້ານກັບ 650 ພັນເນາະ. ບ່າວຕູນກໍ ທາງອ້າຍລາວວ່າຢາກຂໍເບີກນຳແດ່ຈັກ 10 ລ້ານ ລາວວ່າແນວນີ້. ທາງບ່າວຕູນກໍໄດ້ລົມກັບທາງທີມງານ ທັງບ່າວລີ ແລ້ວກະບ່າວຍາວ ທັງລຸງເຮີມ ສ່ວນທີ່ເພິ່ນມີສົມທົບມາແຫຼະພີ່ນ້ອງ. ທາງບ່າວຕູນກໍເລີຍວ່າ ເອົ້າ ຄຳວ່າຈັ່ງຊັ້ນ ເຫັນສົມມາພາຄວນ ເຮືອນຫຼັງນີ້ກໍຂຶ້ນມາຢູ່ລະດັບນີ້ແລ້ວເນາະ ກໍຖືວ່າໄປໄດ້ຫຼາຍເຕີບ ໃນການທີ່ຈະເພິ່ນເບີກເງິນເບີກຄຳ ກໍແນ່ນອນລະ ກໍຢາກໄດ້ເປັນກ້ອນນຳແດ່ ແລ້ວກະພໍຊິໄດ້ແບ່ງກັນຫັ້ນນະ. ຄຳສົມມຸດວ່າ 10 ລ້ານ ສອງຄົນເພິ່ນກະ 5 ລ້ານ ຄົນລະ 5 ລ້ານ ພີ່ນ້ອງເນາະ. ເພິ່ນກະໄປຊື້ນ້ຳເໝືອກນ້ຳມັນ ຊື້ປວກຊື້ຜຸຍລົງໄຮ່ລົງນາເພິ່ນແຫຼະ. ແລ້ວບ່າວຕູນຊິເອົາເງິນຈຳນວນນີ້ເນາະ 12 ລ້ານນີ້ ບ່າວຕູນຊິເອົາໃຫ້ເພິ່ນ 10 ລ້ານກ່ອນ ແລ້ວກະຍັງເຫຼືອຢູ່ 2 ລ້ານ 650 ພັນ ນຳບ່າວຕູນ. ຖ້າບ່າວຕູນໃຫ້ຊຸດນີ້ໄປ 10 ລ້ານແລ້ວຫັ້ນນະພີ່ນ້ອງ ບ່າວຕູນຊິຈ່າຍໃຫ້ທາງອ້າຍລາວເນາະ. ສ່ວນຄ່າໄຟນີ້ກະຍັງລໍກ່ອນເນາະ ກະຢູ່ນຳບ່າວຕູນນີ້ລະ ເພິ່ນມາເຂົ້າມື້ໃດ ບ່າວຕູນຈ່າຍມື້ນັ້ນພີ່ນ້ອງເນາະ. ອັນນີ້ທາງບ່າວຕູນແຈ້ງໃຫ້ຮັບຮູ້ນຳກັນເດີພີ່ນ້ອງເດີເນາະ ແຈ້ງໃຫ້ຮັບຮູ້ນຳກັນ. ກະນີ້ແຫຼະພີ່ນ້ອງເອີຍ ດຽວຂຶ້ນໄປເບິ່ງນຳກັນກ່ອນເນາະ ດຽວຈັ່ງຄ່ອຍເອົາເງິນໃຫ້ອ້າຍເພິ່ນ. ມີແຕ່ວ່າໂຕນີ້ກະເປັນຕະປູ ກະເປັນເງິນສ່ວນທີ່ທາງພໍ່ກັບແມ່ເນາະ ທີ່ເພິ່ນຝາກມາໃຫ້ທາງບ່າວຕູນນີ້ແຫຼະ ທາງພໍ່ອຳພອນກັບແມ່ຕິກເນາະ ທີ່ເພິ່ນຝາກເງິນມາໃຫ້. ໂດຍອ້າຍ ໂດຍ ເພິ່ນ ເຈົ້າ ພໍດີທາງອ້າຍລາວວ່າຕ້ອງການຕະປູ ທາງບ່າວຕູນກໍເລີຍເອົາເງິນທາງພໍ່ເພິ່ນຝາກໄວ້ໃຫ້ທາງບ່າວຕູນໄດ້ຊື້ຕະປູ ແລ້ວກໍຊື້ນີ້ລະພີ່ນ້ອງ ແຕ່ລະຄັ້ງແຕ່ລະເທື່ອ ບໍ່ວ່າຊິເປັນຫຍັງກໍຕາມແຕ່ ເປັນເຄື່ອງດົງເຄື່ອງດື່ມ ກັບຄົງກັບເຂົ້າເນາະ ທາງພໍ່ເພິ່ນວ່າ ຊື້ໂລດເດີລູກເດີວ່າຊັ້ນ ແນວຢາກແນວກິນຊື້ໄປຕ້ອນໄປຝາກເພິ່ນໂລດ ກໍເອົາເງິນພໍ່ນັ້ນແຫຼະວ່າຊັ້ນ. ທາງບ່າວຕູນກໍເອົາຕາມທີ່ທາງພໍ່ກັບແມ່ເພິ່ນບອກ ແລ້ວກະຕາມທີ່ເພິ່ນແນະນຳມາເນາະ. ຖ້າວ່າເພິ່ນບໍ່ອະນຸຍາດ ທາງບ່າວຕູນກໍບໍ່ກ້າໃຊ້ພີ່ນ້ອງ ເພາະວ່າ ຕົກໃຈເບິດພີ່ນ້ອງເອີຍ. ທາງບ່າວຕູນກໍບໍ່ກ້າໃຊ້ເນາະ ເພາະສະນັ້ນແລ້ວຕ້ອງໄດ້ຮັບອະນຸຍາດຈາກເພິ່ນເທົ່ານັ້ນຈັ່ງຊິໃຊ້ ບ່າວຕູນບໍ່ກ້າໃຊ້ໄປລະລາບລະລ່ວງເນາະ. ດຽວເອົາອັນນີ້ຂຶ້ນໄປໃຫ້ອ້າຍເພິ່ນກ່ອນ. ອັນນີ້ກໍເບິດໄປຢູ່ພີ່ນ້ອງເອີຍ ບ່າວຕູນຊື້ຕະປູ ຊື້ເຄື່ອງດື່ມ ກໍເບິດໄປ ໂຕນີ້ມີເອັມຮ້ອຍ ມີຫຍັງນຳແດ່ ໃຫ້ບ່າວຍາວນຳແດ່ພີ່ນ້ອງເອີຍ ເບິດໄປຢູ່ 200,000. ອັນນີ້ກໍຂວດ ມີແຕ່ຂວດ 10,000 ຕ້ອງໃຫ້ມືກ້ອງເຮົາກ່ອນເດ້ນີ້ເນາະ. ເບິ່ງ ເອົາໃຫ້ມືກ້ອງກ່ອນຈັກໜ້ອຍໜຶ່ງພີ່ນ້ອງ. ເອົາຫຍັງຫຳ ໂຕໃດ? ສີສົ້ມໆນີ້ບໍ່ ຫຼືຊິເອົາສະປອນເຊີ? ສີສົ້ມ ສີສົ້ມໆບໍ່? ເປັນນ້ຳແຟນຕ້າ. ຮະ? ເປີດບໍ່? ເປີດຢູ່ບໍ່? ດຽວລາວບ່າວຊິເປີດໃຫ້ ຫຼືບໍ່ວ່າເປີດ ຍັງບໍ່ທັນກິນບໍ່? ເອົາໂຕໃດ? ເອົາໂຕໃດ? ອັນນີ້ບໍ່? ໂອເຄ ເອົາ ກິນເລີຍບໍ່? ໂອເຄ ເອົາ ເປີດໃຫ້ມືກ້ອງເຮົາກ່ອນ ເອົາ ອຶບ ໂອ້ຍ ມາ ຂຶ້ນມາຫຳ. ນີ້ກໍຍັງອີກດົນຢູ່ພີ່ນ້ອງເນາະ ເພື່ອເພິ່ນຂຶ້ນເຊັນຜ້າກົບໄມ້ກົບຕອກນຳແດ່. ນີ້ເດີອ້າຍເດີ ອ້າຍຊ່າງ ຕະປູແປດເດີນີ້ເດີ ແກັດໜຶ່ງຕາມທີ່ເຈົ້າຕ້ອງການ ຈັດມາໃຫ້ແລ້ວເດີ. ຢ້ານວ່າມັນບໍ່ພໍຫັ້ນນະພີ່ນ້ອງ ທັງອ້າຍໄດ້ວ່າມັນກໍຕ້ອງໄດ້ໃຊ້ຫຼາຍຫັ້ນແຫຼະ ຄືວ່າຫັ້ນແຫຼະ. ບໍ່ຜ່ານແບບໃດນະ? ຮະ? ເຈົ້າໄປຢູ່ວ່າຊັ້ນມັນກໍບໍ່ໄດ້ ຢູ່ແບບຂ້ອຍຢູ່ນີ້. ແນ່ ເປັນຈັ່ງໃດນ້ອງເຂີຍ ລຸງຮ້າຍແລ້ວບາດນີ້. ໃຜຊິໄປຢູ່ແບບເຈົ້າຢູ່? ນັ້ນ ຜ່ານແລ້ວ ຈື່ບໍ່ບາດນີ້? ມັນຕ້ອງເອົາເສັ້ນນີ້ໄປກ່ອນ. ນັ່ງ ນັ້ນ ເບິ່ງນັ້ນ ມາພີ້ຫຳ ບໍ່ຜ່ານວ່າຊັ້ນ. ຕົກຕຸ້ຍ ນີ້ ໂອ້ ບໍ່ຜ່ານ ເຮົາແລ້ວບໍ່ຜ່ານນີ້ ບໍ່ຜ່ານແລ້ວ ຢືນໄປເຈົ້າຢູ່ເຄີຍ ບໍ່ໄດ້ ຕັດໄປຊັ້ນ ຈ້າງກໍບໍ່ໄດ້ ຈ້າງແລ້ວ ຈ້າງກໍບໍ່ ບໍ່ ອັນເຮົາຮູ້ຢູ່ນີ້ ເພິ່ນບໍ່ຢາກຕັດຫຼາຍນີ້ ເພິ່ນຊິເວົ້າວ່າເຮົາບໍ່ຜ່ານ ເພິ່ນວ່າ ຕາຍແລ້ວຜູ້ລຸງ. ບໍ່ກ່ຽວບໍ່? ຢ້ານວ່າເນາະ ຕັດຈ້ອຍ ຕັດໄປໃໝ່ໂລດ ຕັດຈ້ອຍເດ້ ຢ້ານວ່າ ເອົາໂລດ ຈະໄປມາ ເຮົາບໍ່ພ້ອມຫັ້ນນະ. ຢ່າ ບໍ່ຕອກ ບໍ່ໃຫ້ຕອກ ອັນນີ້ແບບເຂົາຮູ້ໄດ໋. ເອົາ ເວົ້າຫຍອກກັນຊື່ເດີ ຢ່າໄປຮ້າຍເຮົາໄດ໋ ເວົ້ານົວຫົວມ່ວນຊື່ໆ ເອົາ ເອົາສະປອນເຊີມາຝາກ ເອົາເດີ ເອົາເດີ ເພາະວ່າໂຕນີ້ແຫຼະເສີມພະລັງພີ່ນ້ອງ ເພາະວ່າທົດແທນເຫື່ອເຮົາ ທີ່ເຫື່ອເຮົາອອກ ເພາະວ່າມັນ ອາກາດມັນຮ້ອນແຮງ. ເອົາ ດຽວໃຫ້ຕັດແລ້ວກ່ອນກໍໄດ້. ໂອ້ຍ ຍິ້ມເປີຍໆນີ້ ໂອ້ຍ ໃຫ້ລຸງ ໃຫ້ ກໍຊິຕັດຕຳລັງ ອັນນີ້ຊິປະມານນີ້ດອກ ມີແຕ່ວ່າໃຫ້ລຸງຕັດເປັນຕົວຢ່າງໃຫ້ເບິ່ງກ່ອນ ມັນໄດ້ຈົນແລ້ວ ວິສະວະກອນເຮົານີ້ເນາະ. ຕັດບໍ່ໄດ້ ຕັດບໍ່ໄດ້ກໍໄດ້ ໂດຍ ຕັດໄປເຈົ້າ ຕັດບໍ່ໄດ້ ບໍ່ຍອມ ແຕ່ເຮັດບໍ່ໄດ້ ນຳບໍ່ໄດ້ ເຮັດບໍ່ໄດ້. ຄັນຢາຕົກເປັນຢາເລີຍເນາະ. ມີ ບໍ່ເວົ້າບໍ່ຊ່າງຕົວນາຍ ເນາະ ແມ່ນ. ມ່ວນ ມ່ວນກວ່າຕົວນີ້. ຕົວບໍ່ເຄີຍເດ້. ດຽວທາງບ່າວຕູນຊິຂຶ້ນໄປເກັບພາບບັນຍາກາດຢູ່ມຸມສູງໃຫ້ພີ່ນ້ອງໄດ້ເບິ່ງນຳກັນອີກເທື່ອໜຶ່ງ. ໂດຍ ໂດຍ ໂອເຄ. ໄປກ່ອນ ໄປກ່ອນ ໄມ້ຊິຫັກນີ້. ຮະ? ໃຫ້ລົງນີ້ກ່ອນ. ໂອ້ຍ ໄມ້ຊິຫັກນີ້. ເຫັນບໍ່ ເຮົາເວົ້າຢູ່ ຊິປະມານນີ້ເດ້ນະ ນ້ອງເຂີຍເຈົ້າ. ໂຕຊຸດພິເສດ ແນ່ນອນເດ້ເພິ່ນນີ້. ແນ່ນອນເດ້ປະຕູ. ອັນດຽວຍັງບໍ່ແລ້ວນະ ເບິ່ງນີ້ ຫັນກ້ອງໃຫ້ພີ່ນ້ອງເບິ່ງແດ່. ເອົາໃຫ້ຢູ່ຮົ່ມກ່ອນ. ຈັກໜ່ອຍ. ຮະ ມັນຮ້ອນເນາະ. ເອົາແຮງ ມັນແຮງ. ຕາຍ ເຮົາວ່າຊິຂຶ້ນຢູ່ໄດ້ນີ້. ເອົາ ຂຶ້ນໄປໂລດແລ້ວເນາະ. ໂຍະ ເນາະ ລົງມາແລ້ວກໍຢາກລົງ ບໍ່ຢາກຂຶ້ນແລ້ວເຮົາກະ. ເອົາ ເປັນຫຍັງອີກ? ໂອ້ ເຈົ້າວ່າມັນແດດວ່າຊັ້ນ. ເອົາ ລອງໄປກ່ອນ. ຂຶ້ນນຳກັນກັບຊ່າງກ່ອນ. ຊ່າງເຫຼືອຜູ້ໜຶ່ງແດ່ຢູ່ເທິງເດ້. ເອົາ ຊັ້ນລົງມາແລ້ວກໍເອົາໃຫ້ ເອົາເຄື່ອງດື່ມໃຫ້. ເຈົ້າ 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 ເພີ່ມພະລັງກ່ອນ. ຂອບໃຈເດີ ຂອບໃຈເດີ. ໂດຍ ໂດຍ ໂດຍ. ແບ່ງກັນພີ່ນ້ອງເນາະ. ໃຫ້ຢູ່ບໍ່ ຕັດບໍ່ຂາດນັ້ນນະ? ຮະ? ຊິໃຫ້ກິນຢູ່ບໍ່ ຕັດບໍ່ຂາດວະ? ບໍ່ດີກວ່າ ບໍ່ຂາດເລີຍ. ບໍ່ມີກຳລັງໃຈບໍ່? ບໍ່ຂາດເລີຍແຫຼະ. ຕາຍກໍຄັກບາດນີ້ເນາະ. ເອົາໃຫ້ມັນຂາດກ່ອນຊັ້ນ ຈັ່ງລອງມາກິນ. ເວົ້າບໍ່ໃຫ້ລາວກິນໂລດ ແຮງຊິບໍ່ຂາດແລ້ວລາວວ່າ ບໍ່ມີແຮງລາວວ່າ. ໂອ້ຍເນາະ. ໂດຍ ເອົາໂລດ ໃຫ້ມັນຂາດຊະຕົວນັ້ນນະ. ເສັງຕະປະບໍ່ດີບໍ່? ຫຼືມັນເປັນນຳຄົນບໍ່? ຄັກບໍ່? ເອົາ ຕັດຊັ້ນ ຄຳຄັກໃຫ້ມັນຂາດ. ຊິປະມານນີ້. ບຽນສັງກັບແກ້. ກໍໄຄຢູ່ດອກ ແກ້ຍັງບໍ່ສ່ຳມັນ. ໄຄຢູ່ ຄຳເວົ້ານັ້ນນະ. ເຍືອງປັບລະບຽນ. ເຫັນບໍ່ ກັບແກ້ຈົນເຍືອງລະ ເຍືອງບໍ່ເຫັນມັນ. ໂອ້ຍ ເອົາເດີ ຈູມີແຮງເນາະ ກວ່າໄດ້ຫົວ. ດຽວຈັກໜ່ອຍເຮົາບໍ່ຢູ່ ເຈົ້າຊິໄດ້ຫົວນຳເຮົາ. ໂອ້ ເນາະ ເອົາ ຂຶ້ນມາພີ້ນະ. ກິນຢູ່ບໍ່ນີ້? ຮະ? ເນາະ ຂຶ້ນມາເບິ່ງດູ ເຮືອນໃໝ່ນະ. ຮະ? ຂຶ້ນຢູ່ເນາະ. ໂອ້ ໂອ້ ຄຳໄດ້ມຸງຫຼັງຄານີ້ກໍ ວ້າຍ ຂ້ອຍຢ້ານທ່ຽວຂຶ້ນມາແຕ່ນັ່ງຢູ່ເທິງພີ້ແດ່ ຂ້ອຍວ່າ. ເບິ່ງຄັກເລີຍ. ເອົາຕົວໃດ? ຍັງບໍ່ດົນໄດ້ບໍ່ຕິດເລີຍ. ບໍ່ດົນໄວ້ ເພາະວ່າໄດ້ເງິນແປດໂດລາກັບ ຂອບໃຈເດີ. ໂດຍ ສຳບາຍດີພີ່ນ້ອງແດ່ເດີ. ສະບາຍດີເດີ. ໃສອັນນ້ອງເຈົ້າຜູ້ໜຶ່ງ? ຈັກເອົາລູກອອກໄປທາງ ເອົາຫ້ອຍໄວ້ນີ້ກ່ອນຊະ. ບັດມາແລ້ວຈັ່ງໃຫ້ເພິ່ນ. ເພິ່ນຢາກໄດ້ຕົວໃດກະເອົາໂລດເນາະ. ຮ້ອນແທ້ໆ. ຖາມດີກວ່າ ວ່າ ບໍ່ ຍັງບໍ່ໄດ້ຖາມເຈົ້າ. ຊິຖາມທາງນ້ອງເພິ່ນກ່ອນ. ໃສ່ຂັ້ນພາຍນີ້ບໍ່? ພາຍນີ້ບໍ່? ໂດຍ. ຝັ່ງທາງນີ້ເນາະ. ໂດຍ. ໂອເຄ ພີ່ນ້ອງເອີຍ ກະຄືຈັ່ງຊີ້ພີ່ນ້ອງ ຊິຂັ້ນໄປໃນແນວນີ້ ເໝືອນເຮືອນນ້ອງນ້ຳ ຂັ້ນໄປແນວນີ້ ມານີ້ ຂັ້ນໄປນີ້ ແລ້ວຂັ້ນກາງ ຂັ້ນກາງນີ້ເປັນຫ້ອງໜຶ່ງນີ້. ໃຜຊິນອນຫ້ອງນີ້? ນ້ອງ. ເຈົ້າ. ໂດຍ. ແລະອີກມີຫ້ອງນີ້ ຫ້ອງໜຶ່ງ ຂັ້ນມາຢູ່ນີ້ເດ້. ຕົວນັ້ນກໍຂັ້ນໄປຫັ້ນ ອ້ອມໄປຫັ້ນ ກໍຄືແຖວນີ້ນີ້ຊິຂັ້ນທັງຍາວເລີຍ ເປັນສອງຫ້ອງຕິດກັນເລີຍ ຂັ້ນກາງນີ້. ຕົວນີ້ ຕົວນີ້ນີ້ຊິເປັນໂຖຍາວ ໂຖຍາວເລີຍຕົວນີ້ນະ. ນີ້ ຫ້ອງນີ້ ຍ່າງມາພີ້ກໍໄດ້ນີ້. ນີ້ ປະຕູ ໂຕບົ້ງຢືນນັ້ນ ດຽວຈັ່ງຄ່ອຍວ່າກັນ ໃນເມື່ອຮອດຂັ້ນຕອນຕົວຕັ້ງ ຊິເອົາໄວ້ມຸມໃດມຸມໜຶ່ງກໍໄດ້ ຊິຕັ້ງຢູ່ນີ້ກໍໄດ້ ຂຶ້ນມານີ້ ບໍ່ຕ້ອງໃຫ້ຕັ້ງກາງເດ້ ບໍ່ເອົາຕົງກາງ ເຮັດຊິດໆແດ່ໜ້ອຍໜຶ່ງ ໃຫ້ຍື່ນອອກຈາກເສົານີ້ກໍປະມານຈັກ 50 ເຊັນກໍໄດ້ ຫຼືປະມານໃດກໍໄດ້ ຕົວນັ້ນກໍເຊັ່ນດຽວກັນ. ແລ້ວບັດນີ້ ແລ້ວຕົວນີ້ກໍອ້ອມມານີ້ ຊິເວົ້າງ່າຍໆ ໂຖຕົວນີ້ນີ້ຊິເປັນໂຖໂລ່ງ ຍາວເລີຍນີ້ ຍາວຮອດພຸ້ນເລີຍ. ແມ່ນ ປະຕູບົງຄູນັ້ນແມ່ນຕັ້ງຢູ່ໝ່ອງຫັ້ນ ປະຕູທາງເຂົ້າຫັ້ນ. ທີແລກຄິດວ່າຊິຂັ້ນສາມຫ້ອງ ແລະຈັກຊິຂັ້ນແບບໃດສາມຫ້ອງຫັ້ນນະ ກໍຊິວ່ານັ້ນນະ ມັນຂັ້ນໃນນີ້ຫ້ອງໜຶ່ງ ມັນບໍ່ໄດ້ ຂັ້ນໄປນີ້ຫ້ອງໜຶ່ງ ນີ້ຫ້ອງໜຶ່ງບໍ່ຫຳ. ແຕ່ບັດນີ້ໃຜຊິອອກໄດ້ໄດ໋ສະທາງນີ້ ໄປທາງພຸ້ນ ຮະ ອອກພຸ້ນໄປຕຳຫ້ອງນັ້ນບໍ່? ແມ່ນ ໄອ້ ມັນກໍບໍ່ໄດ້ແຫຼະເນາະ ເຫັນວ່າກໍໄດ້ ຮະ ແບບໃດອ້າຍ? ເອົາ ຕົວນີ້ຂັ້ນໄປຊີ້ເນາະ ເລກຂັ້ນຊັ້ນກໍບໍ່ໄດ້ຄືເກົ່າເນາະ ບໍ່ໄດ້ເລີຍ ແມ່ນ ມີແຕ່ສອງຫ້ອງຫັ້ນລະ ພໍດີງາມ ໂດຍ ເຮັດສອງຫ້ອງກັນນີ້ ຂັ້ນກາງໄປເຂົ້າຫັ້ນບໍ່ໄດ້ບໍ່? ຂັ້ນກາງໄປໃສ? ເສົາຕົວນັ້ນມາຫາສຸດນີ້ ແລ້ວກໍເຮັດປະຕູມາເຮັດໂລ່ງຕົວນີ້ໄປເປັນໂພງຄືເຈົ້າວ່າຫັ້ນລະ ກໍຂັ້ນນີ້ຕົວນີ້ນະ ແຖວນີ້ເປັນຂັ້ນເລີຍນີ້ ຂັ້ນຕົວນີ້ ຊິເວົ້າງ່າຍໆ ຂັ້ນໄປແນວຕັດແນວນີ້ ແມ່ນ ແລະອັນຕົວນັ້ນນະຫ້ອງໜຶ່ງ ຫ້ອງເຈົ້າກໍຫ້ອງໜຶ່ງ ຫ້ອງນີ້ກໍຫ້ອງໜຶ່ງ ມານີ້ຫ້ອງໜຶ່ງ ຫ້ອງຕົວນັ້ນກໍຫ້ອງໜຶ່ງ ເສົາສຸດ ດຽວຕົວນັ້ນກໍແອ້ມປະຕູໄດ້ອອກນີ້ບໍ່ ຫຼືວ່າແນວໃດ? ເຮັດປະຕູໃຫຍ່ ຕົວນີ້ກໍເຮັດໃສ່ໂພງຢ້ຽມສາມອັນ ຕົວນີ້ ຫ້ອງຕົວນີ້ ເຮັດໂພງຢ້ຽມສາມອັນ ຄືເຈົ້າວ່າເດ້. ຕົວນີ້ນີ້ເຮົາກໍເຄີຍຂັ້ນ ຄືທາງອ້າຍວ່ານີ້ ຕົວນີ້ຊິເປັນເຮືອນນ້ອງໄຊ ເຮືອນນ້ອງໄຊນີ້ຊິຂັ້ນໄປແນວນີ້ ຂັ້ນຂວາງໄປແນວນີ້ ຂັ້ນຂວາງໄປນີ້ ອີກຫ້ອງໜຶ່ງເປັນຫ້ອງໜຶ່ງ ຫ້ອງນີ້ເປັນຫ້ອງນີ້ ອັນນັ້ນນະກໍເຄີຍມີ ແລ້ວກໍຊ່ອງໂຖນີ້ໂລ່ງ ໄປຕັ້ງປະຕູໃຫຍ່ຢູ່ຫັ້ນ ກໍເຄີຍເຮັດແລ້ວ ຕົວນີ້ກໍໂພງຢ້ຽມ ຕົວນີ້ກໍມີໂພງຢ້ຽມຄືກັນ ອັນນ່າ ແຕ່ວ່າເຮົາຢາກເຮັດຊິຂັ້ນຄືເຮືອນນ້ອງນ້ຳເພິ່ນ ໄປແນວນີ້ ຕົງນີ້ກໍເປັນໂລ່ງເລີຍ ແລະປະຕູໃຫຍ່ນີ້ແມ່ນມາຕັ້ງຢູ່ໝ່ອງນີ້ ຢູ່ບ່ອນນີ້ ແມ່ນ ເປີດປະຕູແອດເຂົ້າແລ້ວແມ່ນໂລ່ງເລີຍ ເຂົ້າມາປຶບ ແລ້ວກໍປະຕູເຂົ້າຫ້ອງນີ້ຊິເປັນຫ້ອງໃຜ? ຍ່າງມານີ້ກໍມາເຂົ້າອີກຫ້ອງໜຶ່ງ ຢູ່ໝ່ອງນີ້ນັ້ນ ໃຜຢາກນອນກໍໄດ້ຢູ່ໝ່ອງນີ້ ໂຖໂຕນີ້ໂລ່ງໆນີ້ ນີ້ໃຫຍ່ໆນີ້ ນອນໄດ້ເລີຍ ຢູ່ນີ້ກໍໄດ້ ບໍ່ໄດ້ຍາກຫັ້ນນະ ຊິປະມານນີ້ ບໍ່ມີບັນຫານະ ໂດຍ ໃຫ້ພ້ອມເຮັດໄດ້ທີ່ອອກແບບ ໂອເຄເນາະ ມີແຕ່ວ່າຕາມນັ້ນແຫຼະເນາະ ດຽວອັນນີ້ບ່າວຕູນສາທິດໃຫ້ເບິ່ງເປັນຕົວຢ່າງຊື່ໆ ພີ່ນ້ອງ ຖ້າວ່າພີ່ນ້ອງເບິ່ງ ເພິ່ນຊິຮູ້ດີ ເຮືອນນ້ອງນ້ຳເພິ່ນເຮັດແບບໃດ ບ່າວຕູນຊິເອົາແບບຊັ້ນ ແຕ່ວ່າຊິແຕກຕ່າງຕົງທີ່ບັນໄດ ມີຫຼັງຄາມຸງລົງມາແຄ່ນັ້ນເນາະ ແນວນີ້ບ່າວຕູນຊິໃຫ້ຂັ້ນເຕັມເລີຍໂຕນີ້ ສຸດເລີຍ ຝາໂຊລາ ປ່ອງຢ້ຽມຢູ່ນີ້ປ່ອງໜຶ່ງ ປ່ອງຄູ່ບໍ່? ແມ່ນ ປ່ອງຄູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຕົວນີ້ສາມ ໂຕແປດນີ້ ໂຕບານສາມຄູ່ນີ້ແມ່ນໃຫ້ມາໃສ່ຢູ່ໝ່ອງນີ້ເດີ ໂດຍລະວະ ເພາະວ່າຊິຂັ້ນໄວ້ແນວນີ້ເດ້ ໃສ່ບານປະຕູປ່ອງຢ້ຽມ ໂຕບານສາມນະ ແມ່ນຢູ່ໝ່ອງນີ້ ເພາະວ່າຂຶ້ນບັນໄດແມ່ນຢູ່ໝ່ອງນີ້ ບໍລິເວນນີ້ຊິເປັນໝ່ອງ ຍ່າງໄປເລີຍ ໜ້າບ້ານ ແມ່ນ ມັນຊິໄດ້ກວ້າງແດ່ຫັ້ນນະ ຍ່າງປຸບໄປເຂົ້າປະຕູໃຫຍ່ຫັ້ນ ດິບເຂົ້າຫ້ອງກໍປຶບ ສົມມຸດເຈົ້ານອນຢູ່ນີ້ ເຈົ້າເປີດບານໜ້າຕ່າງອອກມາສາມບານ ແມ່ນມາເຈີຢູ່ນີ້ ໂຖນີ້ ໂອ້ ໜູເດ້ ເປີດຢູ່ພຸ້ນ ຊັດພຸ້ນ ແປວໜູເດ້ ເອົາບັດນີ້ແຫຼະ ອັນນີ້ ປ່ຽນໃຈລະບາດນີ້ ໂຕສາມບານນັ້ນ ທີ່ວ່າໂຕນັ້ນຊິໃຫ້ຕັ້ງຢູ່ໝ່ອງນີ້ຫັ້ນນະ ດີໆໆ ມັກບັດນີ້ແຫຼະ ມັກບັດນີ້ ປ່ຽນແຫຼະ ຕາຍຄັກບາດນີ້ເນາະ ເອົາ ແລ້ວແຕ່ເຈົ້າດອກ ເຈົ້າຊິເລືອກເອົາໝ່ອງໃດ ນ້ອງນຸ່ງພໍ່ກັບແມ່ກໍນອນໂຖນັ້ນກໍໄດ້ເບິດ ບໍ່ໄດ້ຍາກ ຫ້ອງນີ້ ເພາະວ່າຂັ້ນສາມຫ້ອງມັນຂັ້ນບໍ່ໄດ້ພີ່ນ້ອງ ຈັກຊິຂັ້ນໄປແບບໃດຫັ້ນນະ ມາພີ່ຫຳ ລົງໄປບາດນີ້ໄປ ເພີນເລີຍບໍ່? ເຈົ້າເດ້ ຮະ? ນອນໃສບັດນີ້? ເຮົາກໍພຸ້ນແຫຼະ ນອນເຮືອນເຮົາພຸ້ນແຫຼະ. ໃຫ້ເຮົານອນໃສ? ໃຫ້ເຮົານອນໃສ? ນອນໃນໂພງນີ້. ໂອ້ຍ ເອົາລະ ນີ້ໄປນີ້ ໄປ. ມື້ນີ້ຄົງຊິຕັດແລ້ວເນາະ ມື້ນີ້ເນາະ. ເບິ່ງໃຫ້ FC ເບິ່ງວ່າທາງເທິງວ່າເປັນຈັ່ງໃດ. ຫັ້ນນະ ລາວບໍ່ໄດ້ຍອມຈັກດີເດ້. ສຳຫຼວດເບິ່ງດູ ບ່ອນໃດບ່ອນໜຶ່ງ ເນາະ. ເບິ່ງຂຶ້ນກໍຂຶ້ນຊະ ມາ ເຮັດໄດ້ໃຈເພິ່ນຊະ. ເບິ່ງ ທາງ FC ເພິ່ນຈະເບິ່ງວ່າຊັ້ນ ເພິ່ນວາງບໍ່ໄດ້ ເຮັດບໍ່ໄດ້. ເບິ່ງເດ້ ເບິ່ງເດ້ ເດັດຕົ້ນອອກນະ. ເອີ ໂອ້ຍເນາະ ບາດເພິ່ນຊິເວົ້າ. ແມ່ນບໍ່? ເອີ ເຮົາຂຶ້ນສອງເທື່ອແລ້ວເຮົາ ສອງເທື່ອກໍນະ ຕອນນັ້ນກໍຍັງບໍ່ທັນນັ້ນດອກ. ແມ່ນເທື່ອທີສີ່ນີ້ລະບໍ່? ໃຜເວົ້າ ຊິຮອດສາມຮອດສີ່. ໂອ້ຍ ມາຫຳບາດນີ້. ສະຕັອກໄວ້ກ່ອນກໍໄດ້. ໂອເຄ ພີ່ນ້ອງເອີຍ ນີ້ກໍຄືມຸມສູງ ບົນຫຼັງຄາບ້ານນ້ອງພອນ ໃນລະຫວ່າງຕອກແປແລ້ວເປັນທີ່ຮຽບຮ້ອຍເນາະ. ເອົາ ບ່າວຕູນກະພະຍາຍາມເກັບພາບງາມໆ ໃຫ້ພີ່ນ້ອງ ຫຼືວ່າທາງ FC ໄດ້ເຫັນນຳກັນເນາະ ພີ່ນ້ອງເນາະ. ມາເບິ່ງທວນໂຕນີ້ ລະຫວ່າງຍື່ນອອກ. ປາໂຕ ເມື່ອຍແທ້ບາດນີ້ພີ່ນ້ອງ ຂໍໂທດຂໍອະໄພຫຼາຍໆ. 70 ເຊັນ ບິດຢູ່ພີ່ນ້ອງ ຈາກສາຍໄຟເນາະ. ພີ່ນ້ອງແນມເບິ່ງໃນກ້ອງຊີ້ກໍວ່າແຕ່ມັນຊິໃກ້ຫັ້ນລະ ແຕ່ມັນກໍຫ່າງຢູ່. ເພາະວ່າເຮົາຈັດສັນໄວ້ເບິດແລ້ວ. ມາມຸມນີ້ ແຕ່ລະດ້ານແຕ່ລະມຸມ. ປາໂຕ ແນມເຫັນໝາກລຳໄຍແລ້ວ ສຸກແລ້ວພົວນະ ພອນເອີຍ ສຸກແລ້ວພົວນະ. ໂຕໃດ? ເດ້ ບໍ່ເຖິງ. ໂຢ ຫາແນວຕ່ອຍເອົາແລ້ວເນາະ. ຮະ ວ່າເດິກ ຊຸບເປີແມນໂລດບໍ່? ຕາຍ ທຳໄດ້ນີ້ເຈົ້າຊິງຶດເຮົາຢູ່ດອກ. ນີ້ຊິເປັນມຸມນີ້. ເດີ ມາຕະປຸກມ່ວງເລີຍເດີ. ຮະ? ມາຫາຕະປຸກມ່ວງເລີຍເດີ. ເອີ ໂກຍ ເນາະ. ເອົາ ຊ່ຳນີ້ກໍພໍແຫຼະ ຍ່າງ ມັນຍ່າງຍາກລຳບາກແທ້ໆ ມັນຍ່າງຍາກລຳບາກແທ້ໆ. ຊ່ຳນີ້ກໍໄດ້ເຫັນລະ ຊ່ຳນີ້ ດຽວເພິ່ນຈະໄດ້ຕັດໄດ້ກຽນຢູ່ມຸມນັ້ນ ແລ້ວກະມາມຸມນີ້ແດ່ນະ ຕົງຕະປູເພິ່ນໝາຍໄວ້ລະພີ່ນ້ອງ ລົງໄປຫັ້ນ. ມື້ນີ້ມັນຈົບມື້ນີ້ເນາະ. ເອົາໃດ ຕັດຫັ້ນລະແມ່ນໄດ້ຄ່າແຮງ ຕັດແລ້ວຫັ້ນນະ ຈ້າວເດີ ຄຳຊິຈ້າວເດີ ຄຳບໍ່ແລ້ວລະບໍ່ໄດ້ຈ່າຍໃດ. ເປົ່າໄປໃສ? ໂອ້ຍ ເພິ່ນຊິໄດ້ນັ້ນເງິນຊື້ນ້ຳມັນໃສ່ນາເພິ່ນ. ເອີ ເອົາໄດ ຈັກໜ່ອຍບໍ່ຢູ່ນີ້ ເພິ່ນແລ້ວແລ້ວ ລູກເຂີຍເພິ່ນແລ້ວແລ້ວ. ຮະ? ເພິ່ນແລ້ວແລ້ວ. ເອີ ໂກ ເຈົ້າພໍ່ເພິ່ນຈັ່ງເວົ້າເນາະ. ເຝົ້າໄປໃສລາວວ່າ ນາເຈົ້າຂອງແລ້ວແຫຼະ. ໂອ້ຍ ບໍ່ ໄດ້ເຂົ້າຫຼາຍແບ່ງກັນກິນແດ່ເດີ ເຫັນວ່າກໍໄດ້ເນາະ. ນະ ໂອເຄ ພີ່ນ້ອງເອີຍ ຖືວ່າໄດ້ເຫັນມຸມສູງອີກດ້ານໜຶ່ງວ່າຊັ້ນຊະ. ບ່າວຕູນຊິຂໍລົງຂ້າງລ່າງກ່ອນບາດນີ້ເນາະ. ໂອ້ຍ ຂາສັ່ນແທ້ເດ້ບາດນີ້ ຄືເອີຍ. ຮະ ໂອເຄ ພີ່ນ້ອງເອີຍ ມາເດີ ລົງມາພີ້ບາດນີ້. ລົງມາພີ້ ບໍ່ລົງມາບໍ່? ມາຍັງແທະມັນແລ້ວນີ້. ເອີ ຍັງບໍ່ແລ້ວຢູ່. ເອົາ ເຮັດໃຫ້ແລ້ວເດີຊັ້ນເດີ. ໂອເຄ ແທະແລ້ວຕັດແລ້ວກັນແມ່. ເອີ ເອົາ ເຮັດໃຫ້ແລ້ວ ເຮັດໃຫ້ແລ້ວ. ເອີຍ ບັດເຮົາ ແລ້ວ ເຮົາຈະມາແປງຕີນແປງ ແມ່ນ ມາ ລົງມາພີ້ບາດນີ້ນ້ອງ. ອັນຜ້າຂຽວໂຕທີ່ອ້າຍຊື້ມາໃຫ້ນັ້ນ ອັນນັ້ນໄດ້ບໍ່? ໂດຍ. ນີ້ລະ ປົກໄວ້ຈັບເຈືອເດີ. ໂດຍ. ຫາສົນໄມ້ສົນຫຍັງເຕັງໄວ້ຈັບເຈືອເດີ ພວກບານພວກບົງນີ້ລະ ເພື່ອທັງ ມັນຕິດຕິສາງບໍ່ໄດ້ເດ້ ຄືໄມ້ນະ. ເອີ ແຕ່ອ້າຍເພິ່ນນັ້ນເຮັດຫັ້ນນະ ແລ້ວກະ ໂອ້ຍ ເບິ່ງໜຶ່ງເຂົ້າ ເບິ່ງໜຶ່ງອອກວ່າຊັ້ນ. ບາ ມັນຊິໄປວິດງ່າຍແທ້ປານນັ້ນບໍ່? ເຫັນວ່າກໍໄດ້ເນາະ. ເອົາໄປນຳໄມ້ນະ ເຮົາ ໄມ້ວິດເຮົາກໍເຮັດບໍ່ໄດ້. ໂອເຄ ພີ່ນ້ອງເອີຍ ຄຳເອີຍ ມານີ້ຫຳ. ໂອ້ຍ ພໍໄດ້ຫາມືກ້ອງເຮົາແຫຼະ ຈັບໃຫ້ລະບ່າວໜ້ອຍໜຶ່ງ. ໂອເຄ ມາ ມານັ່ງລົມກັບໄມ້ຊ່າງເພິ່ນກ່ອນ. ເພິ່ນແຫຼະຊ່າງໃຫຍ່ເພິ່ນແຫຼະ ເພິ່ນແຫຼະເປັນຊ່າງໃຫຍ່ເນາະ. ຮະ ຊ່າງ ເຮົາເປັນຊ່າງໃຫຍ່ເດ້. ເອົ້າ ເຮົາເປັນກຳມະກອນເພິ່ນ. ເອົ້າ ແມ່ນຊັ້ນບໍ່? ຢ້ານວ່າ ໃສ່ອັນ ຍັບອີກໄດ້ແຫຼະ ມັນບໍ່ເຫັນມຸມກ້ອງ. ມັນບໍ່ເຫັນມຸມກ້ອງນີ້. ແມ່ນ ມຸມກ້ອງໄງມັນຈອມໂພດ. ໃສ່ ສະຫຼຸບແລ້ວໃຜເປັນຊ່າງໃຫຍ່? ຄືທາງນີ້ກໍລຸງເພິ່ນແຫຼະພີ່ນ້ອງ. ຄັບ. ກໍຄູ່ຫູເພິ່ນເດ້ນີ້ເນາະ. ອັນເຮັດຮອດໃສແລ້ວ ດຳຮອດໃສແລ້ວ ໄຮ່ນາຕາກ້າ? ຍັງບໍ່ທັນດຳ. ຍັງບໍ່ໄດ້ປັກຈັກກົກບໍ່? ແມ່ນ ເພາະວ່າຫວ່ານກ້າເປັນເດ້. ມັນມີນະ ອັນນັ້ນຂ້ອຍຫວ່ານນຳຫຼັງເດ້ກ້າ ເພາະວ່າຕອນມື້ວານຂ້ອຍໄປຢອດນາຖົງໜຶ່ງ. ເຮັດສອງບ່ອນ. ໂອ້ ເຮັດສອງບ່ອນພຸ້ນນະ. ແມ່ນ. ໂອ້ ຈັ່ງພໍແລ້ວຊະ ໄດ້ຈັກສອບແຕ່ລະປີນະ? 60-70 ນີ້ແຫຼະບ່ອນໜຶ່ງ. ຖືໂອກາດນັ່ງ 100 ປາຍ ນັ່ງຖາມ ແລ້ວກະຕັ້ງພັກຜ່ອນຊະຈັກໜ້ອຍໜຶ່ງ. ແມ່ນ ມັນຮ້ອນພີ່ນ້ອງ ບໍ່ຕູນຂຶ້ນເມື່ອກີ້. ແມ່ນ ປ້າ ຈົນເປັນວິນ ແດດແທ້ໆ. ຍັງບໍ່ຢາກເຫັນຮຸ່ງພຸ້ນແຫຼະເນາະ. ແມ່ນ ແດດແຮງ ແດດມັນຈ້າໂພດ. ເອົາ ກໍມີແຕ່ວ່າຍັງບໍ່ທັນໄດ້ປັກໄດ້ລຳຈັກກົກຕິ. ແມ່ນໆ. ພໍດີທາງອ້າຍລາວວ່າຢາກເບີກຄ່າແຮງນຳແດ່ວ່າຊັ້ນ. ເຈົ້າ ເຈົ້າ. ພໍໄດ້ເງິນຊື້ນ້ຳມັນຊື້ລົດໄຖບໍ່? ແມ່ນໆ. ເທົ່າໃດຢາກໄດ້ນຳເຮົານະ? ເອົາ ກໍຫຼາຍແລ້ວເນາະ. ໄດ້ກໍຫຼາຍແຫຼະ. ປະມານເທົ່າໃດ? ປະມານ 20 ຫວນເນາະ. ຄືວ່າຈະໄດ້ເຄິ່ງໜຶ່ງກ່ອນວ່າ ເປັນໄປໄດ້ເນາະ. ກໍເປັນໄປໄດ້ນະ. ແມ່ນ ທຳມະດາຕາມອັນນັ້ນ ກົດສ້າງກໍມັນກໍໂອເຄຢູ່ແລ້ວ. ຕາມເຮົາກໍເຄີຍເຮັດມານຳໂຄງການກໍ ມັນກໍໄດ້. ໂດຍ. ຖືວ່າໄດ້ ຖືວ່າໄປຢູ່ລະດັບໜຶ່ງແລ້ວ ແລ້ວກໍ ແມ່ນ ຄືວ່າມັນຕົກ 70 ແລ້ວນີ້ຮະ. 70 ເປີເຊັນແລ້ວ. ໂດຍ ກໍຄືກັນ ຄືກັນ. ແມ່ນໆ. ເພາະວ່າທາງເຮົາກໍເຄີຍຈ້າງທາງຊ່າງຢູ່ເຊໂປນ ກໍບາງເທື່ອເພິ່ນຂຶ້ນໄດ້ສ່ຳນີ້ແລ້ວ ເພິ່ນກໍຢາກຂໍເບີກໄປໃນສ່ວນໜຶ່ງ. ແມ່ນ. ເພື່ອວ່າໄວ້ໃຊ້ໄວ້ສອຍນັ້ນແຫຼະພີ່ນ້ອງ. ແມ່ນໆ. ເອົາງ່າຍໆຊະ ກໍພໍເຂົ້າໃຈທາງບໍ່ຕົ້ນກໍໄດ້ ຖ້າວ່າບາງຄົນເພິ່ນບໍ່ເດືອດຮ້ອນເງິນ. ແມ່ນ. ຫຼືວ່າພໍມີໃຊ້ມີຈ່າຍຢູ່ແລ້ວ ບາງຄົນເພິ່ນກໍຢາກຮັບເປັນກ້ອນເລີຍກໍມີ. ແມ່ນໆ. ກໍໄດ້ ທາງເຮົາ ແມ່ນ ບໍ່ຍາກຫັ້ນນະ. ແມ່ນໆ. ສະດວກສະບາຍ. ແມ່ນ. ກໍມີແຕ່ວ່າເບີກໄປໃນຊຸດນີ້. ແມ່ນ. ຢາກໄດ້ເທົ່າໃດນະ? 10 ລ້ານ. ພໍໄປໄດ້ກໍສີ່ກວ່າໆ ຫັ້ນກໍບໍ່ໄດ້ບໍ່? ມັນກໍຈັ່ງວ່ານີ້ແຫຼະ ມັນມີຢູ່ສ່ຳນີ້. ກໍແລ້ວແຕ່ ເຮົາກໍວ່າອີງຕາມ. ຖ້າມີແຕ່ວ່າ 10 ລ້ານໄປກ່ອນເນາະ. ແລະອີກສ່ວນທີ່ເຫຼືອກໍຄືປິດຈັອບ. ແມ່ນ. ແລ້ວກໍພ້ອມຈ່າຍໃຫ້ເບິດເລີຍ ເຮົາກໍໄດ້ນະ. ເພາະວ່າໃຫ້ມັນຍືດຢ່ອນເອົາກັນນີ້ແຫຼະ. ລາວເຮັດຊ່ຳນີ້ ເຮົາກໍຈ່າຍໃຫ້ອີກສ່ວນໜຶ່ງ. ມີແຕ່ວ່າ ເພາະວ່າເອົາອີກເຄິ່ງໜຶ່ງບໍ່ໄດ້ບໍ່ປະຕູນ? ເຄິ່ງໜຶ່ງນີ້ກໍມັນກໍຍັງບໍ່ໄດ້ແຫຼະ. ເພາະວ່າມັນຄ່າແຮງກໍຄືຮູ້ຫັ້ນແຫຼະ. ມັນກໍພຸ້ນພີ້ແດ່. ແມ່ນຫຍັງຫົວໜ້າ? ໄດ້ 10 ລ້ານບໍ່? ແມ່ນ ກໍຊິໃຫ້ 10 ລ້ານນີ້ແຫຼະ ຕາມທີ່ຄຸຍກັນຫັ້ນແຫຼະ. ຍັງເຂົ້າ ຮະ? ໄກ່ 10 ຍັງ 20. ໂອ້ຍ ເວົ້າໄປເລື້ອຍໆ ເຂົາຟ້າເຂົາຮ້ອນເພິ່ນກໍໄດ້ ເວົ້ານົວກໍມ່ວນດອກພີ່ນ້ອງເອີຍ. ເອົາ ມີແຕ່ວ່າດຽວເຮົາຊິໃຫ້ໃນສ່ວນນີ້ໄປກ່ອນຊັ້ນເດີ. ແລ້ວຈົບງານຈົບການແລ້ວຮຽບຮ້ອຍແລ້ວ ແລ້ວຈັ່ງຄ່ອຍເອົາບາດດຽວໄດ້ເດີ. ເຈົ້າ ເຈົ້າ. ບໍ່ວ່າກັນເນາະ. ເຈົ້າ. ເຮົາກໍເຫັນໃຈຢູ່ພີ່ນ້ອງ ມີແຕ່ວ່າບໍ່ຕູນອາດຊິຈ່າຍຄ່າຊ່າງກ່ອນເນາະ. ແມ່ນ. ໃນສ່ວນຢູ່ນຳບໍ່ຕູນ ດຽວນຳບໍ່ດີນຳແດ່ ແລ້ວກໍນຳບໍ່ຍາວ ແລ້ວກໍນຳລຸງເຮີມຫັ້ນນະ ພີ່ນ້ອງ ເພາະວ່າມັນຫຼາຍໆຄົນຊ່ອຍກັນ ຄົນລະ 2 ລ້ານ 3 ລ້ານ ມາຈັ່ງຊີ້ນະເນາະ. ເພາະວ່າເຮົາບໍ່ເບີກກໍຄືວ່າແຫຼະເນາະ ຄືອ້າຍນ້ອງເຫັນນັ້ນເນາະ ຄືວ່ານ້ຳໝອກນ້ຳມັນ ເຮົາທ່ຽວໄປທ່ຽວມາເດ້ ຊື້ປຸຍຊື້ຫຍັງໃສ່ໄຮ່ໃສ່ນາໄດ້ເນາະ. ແມ່ນ. ໂອເຄ. ວ່ານ້ຳມັນລົດນ້ຳມັນລາງ ຄືວ່າເຮົາກໍເປັນຄົນບໍ່ມີແດ່ເນາະ. ພໍເຂົ້າໃຈຢູ່ເນາະ ໃນສ່ວນນີ້ ມີແຕ່ວ່າດຽວເຮົາຊິເອົາສ່ວນນີ້ແຫຼະໃຫ້. ຄ່າຊ່າງບ້ານນ້ອງພອນ. ຈົດໄວ້ຢູ່ໄດ໋ ຢ່າລືມນີ້. ຈັກໜ້ອຍເປັນໂທດເປັນໜີ້ເພິ່ນໄດ໋ນີ້. ນຳລວມເນາະ ຂອງລວມເນາະ. ແມ່ນ. ໂອ້ຍ ບໍ່ ເຮົາບໍ່ກ້າແຕະຕ້ອງເຂົານະ ຖ້າເພິ່ນບໍ່ອະນຸມັດ ເຮົາບໍ່ກ້າເຮັດ ໂດຍທີ່ເພິ່ນບໍ່ໄດ້ຮັບອະນຸຍາດນີ້ ແມ່ນເຮົາບໍ່ກ້າເຮັດເລີຍ ບໍ່ເຮັດຫຍັງ. ແມ່ນ ເພາະວ່າຊິແລ່ນນີ້ ເຮົາຖ່າຍເຫັນເບິດ ແມ່ນ ທົ່ວມຸມໂລກ. ແມ່ນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ລ້ານ ຍັງເຫຼືອຢູ່ນຳບ່າວຕູນ 2 ລ້ານກັບ 650 ພັນ ເພາະວ່າທັງເບິດຄ່າຊ່າງຢູ່ນຳບ່າວຕູນນີ້ 12 ລ້ານ 6 ແສນ 50 ພັນກີບ ພີ່ນ້ອງເນາະ. ດຽວບ່າວຕູນຊິເອົາໄວ້ກ່ອນໃນສ່ວນນີ້. ເອົາ ລົງມາເດີ ລົງມາເດີ. ບໍ່ໄດ້ວ່າຊັ້ນ. ເອົາ ນາຍຊ່າງເດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ລ້ານ. 10 ລ້ານນີ້ມີແຕ່ວ່າ ເອົາ ນ້ອງພອນນະ. ໃຫ້ນ້ອງພອນຈັບກ່ອນ. ຮັບເງິນກ້ອນນີ້ລະມອບໃຫ້ອ້າຍຊ່າງເພິ່ນເດີ 10 ລ້ານກີບ. ໃຫ້ອ້າຍເພິ່ນ. ຂອບໃຈເດີ. ນັບເບິ່ງກ່ອນກໍໄດ້ ນັບເບິ່ງກ່ອນ. ບໍ່ນັບກໍໄດ້ນະ ບໍ່ມີບັນຫາດອກເນາະ. ນັບເບິ່ງກ່ອນໄດ້ ເພື່ອຄວາມໝັ້ນໃຈຫັ້ນແຫຼະ. ໃຫ້ເບິ່ງນຳກັນຫັ້ນແຫຼະ. ໂອເຄ ນັບເບິ່ງ ເຮົາກະໃຫ້ມັນຄົບຫັ້ນລະ ມັນຂາດກະບອກເຮົາ ຫຼືຈັ່ງໃດ. ອັນນີ້ຊິເປັນແສງສະຫວ່າງໃຫ້ເຈົ້າໂຕນີ້ ແຕ່ເພິ່ນມາເຂົ້າຍາມໃດ ອ້າຍຈ່າຍໃຫ້ຍາມນັ້ນ. ແຕ່ເພິ່ນຍັງບໍ່ທັນມາ ເຮົາກໍຍັງບໍ່ຟ້າວເຮັດຫຍັງ. ເອົາ ສະຫຼຸບແລ້ວຄ່າຊ່າງຍັງເຫຼືອຢູ່ບ່າວຕູນ 2 ລ້ານ 6 ແສນ 50 ພັນ ແຈ້ງໃຫ້ຮັບຮູ້ນຳກັນອີກເທື່ອໜຶ່ງເນາະ. ເບິ່ງກ່ອນ. ມືດມາອີກແລ້ວເດ້ພີ່ນ້ອງ ຝົນຊິຕົກອີກແລ້ວ. ຄົບບໍ່ຕິປະຕູເລີຍ. ນັບເບິ່ງນຳກັນນັ້ນແຫຼະ. ບັດມຸງ ກ່ອນຊິມຸງຫຼັງຄາກໍຢ່າລືມເດີ ກົກມ່ວງນັ້ນເດີ ນ້ອງພອນ ຄຸຍກັນເດີ. ໃຫ້ຕັດແຕ່ງອອກຫັ້ນແຫຼະ ດຽວມັນຊິທັບຫຼັງຄາເຮືອນນະ ເສຍຫາຍໄດ໋. ໂຕນີ້ຫຼາຍເລີຍເນາະ. ວ່າໄປນີ້ຫຼາຍເລີຍ. ຫຼາຍແຕ່ ຫຼາຍບໍ່? ແມ່ນ. ເກີນແລ້ວບໍ່ຈັກຊະ. ຄຳເກີນແລ້ວເອົາຄືນເດີ. ມັນໃບ 50 ເດ້. ຄືສົມມຸດວ່າໄປດຳນານີ້ປະມານຈັກມື້ນີ້? ບໍ່ຮູ້. ບໍ່ຮູ້ເລີຍ. ບວກທັງກ່ຽວເຂົ້າພ້ອມແລ້ວເນາະ. ຄົບບໍ່? ຄົບ ຄົບ ຄົບເນາະ. ຂອບໃຈ ຂອບໃຈ. ໂອເຄ ຖືວ່າໄປອີກກ້ອນໜຶ່ງໃນຊຸດນີ້ພີ່ນ້ອງເນາະ. ເອົາ ກໍຖືວ່າດີເລີຍ ມັນເດັກນ້ອຍຢູ່ທາງນັ້ນ. ເອົາໄປໃນສ່ວນໜຶ່ງໜ້ອຍເນາະ. ເຈົ້າ ເຈົ້າ ເຈົ້າ. ປິດງານປິດການແລ້ວຈັ່ງຄ່ອຍເອົາອີກສ່ວນໜຶ່ງເນາະ. ເຈົ້າ ກະແຮງກະແມ່ນຈົບ ບໍລິບູນເລີຍຕອນນັ້ນນະ. ເຈົ້າ ເວົ້າກັນດີ້ນດ້ວນລະບາດນີ້. ເຈົ້າ. ຂອບໃຈຫຼາຍໆ ອ້າຍ. ເຈົ້າ ຂອບໃຈຫຼາຍໆ. ໂດຍ ເຈົ້າ ມາບາດນີ້ເຈົ້າ ລຸກມາພີ້ບາດນີ້. ພໍດີທາງບ່າວຕູນຊິອັນນັ້ນ ມາພີ້ລະ ເງິນຄ່າຊ່າງໃນຈຳນວນນີ້ເດີ. ກະຫຍັບມາອີກກໍໄດ້ ຢ້ານວ່າມັນບໍ່ ໃນຄ່າສ້າງໃນຈຳນວນນີ້ກະເປັນຜູ້ໃຫຍ່ທັງອ້າຍນີ້ແຫຼະ ທີ່ຜູ້ໃຫຍ່ໃຈດີຢູ່ທາງຝັ່ງໄທ ທາງພໍ່ເພິ່ນກະບໍ່ໄດ້ຂໍອອກຊື່ສຽງລຽງນາມດອກ ຢູ່ຈັງຫວັດຊົນບູລີ ທີ່ເພິ່ນຊ່ອຍຄ່າສ້າງມາເດີ. ໂດຍ ຜູ້ທີ່ເພິ່ນເຂົ້າໄຟຟ້າໃຫ້ເຮືອນເຈົ້ານີ້ແຫຼະ ທີ່ເພິ່ນຊ່ອຍມາໃນຊຸດກ່ອນນັ້ນແຫຼະ ກໍມີແຕ່ວ່າຢາກໃຫ້ເຈົ້າ ໂອ້ຍເນາະ ຄໍແຫ້ງລະບາດນີ້ພີ່ນ້ອງ ຫົວຂວັນກັນທັງນັ້ນ ກໍມີແຕ່ວ່າຢາກໃຫ້ອັນທັງນ້ອງເດີ ຂອບບຸນຂອບຄຸນ ຂອບອົກຂອບໃຈທັງພໍ່ໃຫຍ່ໃຈດີ ຢູ່ທາງຝັ່ງໄທ ຢູ່ຈັງຫວັດຊົນບູລີ. ໂດຍ ເດີນ້ອງເດີ. ໂດຍ ຂອບຄຸນຂອບຄຸນ ຂອບອົກຂອບໃຈ ໃຫ້ຄຳອວຍພອນອວຍໄຊທາງພໍ່ເພິ່ນນີ້ເດີ ເວົ້າຜ່ານນີ້ແຫຼະນ້ອງເອີຍ. ເອົາ ຮ້ອງແລ້ວກໍຍັງຖອດອອກຢູ່. ເອົາ ເວົ້າຜ່ານນີ້ແຫຼະນາງເອີຍ. ໂດຍ ຕ້ອງຂອບຄຸນຫຼາຍໆເດີ ທາງພໍ່ຜູ້ໃຫຍ່ໃຈດີ ຢູ່ຝັ່ງໄທ ຈັງຫວັດ ຊົນບູລີ. ໂດຍ ທີ່ຊ່ວຍລູກຊ່ວຍຫຼານ ຂໍໃຫ້ພໍ່ມີສຸຂະພາບແຂງແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ພໍ່ຈົ່ງມີອາຍຸຍືນ ໄປທາງໃດຂໍໃຫ້ຕະຫຼອດປອດໄພເດີ ໃຫ້ລ່ຳໃຫ້ລວຍແຕ່ນີ້ຕໍ່ໄປ. ສາ ທຸ ສາທຸ ສາທຸເນາະ. ເອົາ ກະທາງບ່າວຕູນເນາະ ໃນນາມເປັນສະພານບຸນ ກະຕາງໜ້າ ກະຂາດບໍ່ໄດ້ກະຄືຄຳອວຍພອນອວຍໄຊ ທີ່ຈະສົ່ງເຖິງຫາທາງພໍ່ເນາະ ຜູ້ໃຫຍ່ໃຈດີຢູ່ທາງຝັ່ງໄທ. ທາງພໍ່ເພິ່ນກະບໍ່ໄດ້ຂໍອອກຊື່ສຽງລຽງນາມ ມີແຕ່ວ່າບອກແຕ່ວ່າຢູ່ຈັງຫວັດຊົນບູລີເດີ ບ່າວຕູນເດີ ວ່າຊັ້ນ. ເອົາ ກະຂໍໃຫ້ທາງພໍ່ພ້ອມຄອບພ້ອມຄົວ ຈົ່ງມີແຕ່ຄວາມສຸກກາຍສຳບາຍໃຈເດີພໍ່ເດີ. ປາດຖະໜາສິ່ງໃດຂໍໃຫ້ສົມຄຳມຸ່ງໝັ້ນດັ່ງປາດຖະໜາເດີ. ບໍ່ວ່າຊິເຮັດທຸລະກິດການງານໃດໆ ກໍຂໍໃຫ້ລາບລື່ນໃນໜ້າທີ່ການງານນັ້ນໆ ຕະຫຼອດປີ ແລະ ຕະຫຼອດໄປ. ພໍ່ກັບແມ່ໃຫ້ມາສ່ຳໃດ ຂໍໃຫ້ກັບຄືນໄປຫາສູ່ທາງຄອບຄົວຂອງພໍ່ກັບແມ່ເນາະ ຮ້ອຍເທົ່າພັນເທົ່າເດີ. ໄປໃສມາໃສກໍຂໍໃຫ້ຕະຫຼອດປອດໄພ ຂຶ້ນເໜືອລ່ອງໃຕ້ກໍຂໍໃຫ້ມີແຕ່ຄົນຮັກຄົນແພງເນາະ ແລ້ວກໍຢູ່ນຳລູກນຳຫຼານໄປນານໆເດີພໍ່ເດີ ໃຫ້ອາຍຸໝັ້ນຂວັນຍືນ ສາທຸເດີເນາະ. ມາ ບາດນີ້ທາງອ້າຍຊິໄດ້ບອກ ແລ້ວກໍຖືໂອກາດແຈ້ງທາງພໍ່ແມ່ພີ່ນ້ອງ FC ໄປພ້ອມໆກັນໃນຄລິບນີ້ເນາະ. ທາງອ້າຍຊິບໍ່ໄດ້ຢູ່ແລ້ວໃດບາດນີ້. ອ້າຍໄປໃສ? ອ້າຍຊິຂຶ້ນໄປໄຊຍະ. ໂດຍ. ອາດຊິບໍ່ໄດ້ພໍ້ໜ້າກັນຫຼາຍມື້ຢູ່. ໂດຍ. ເພາະວ່າທາງອ້າຍກໍຊິໄດ້ນຳເຄື່ອງນຳຂອງຂຶ້ນໄປແຈກຈ່າຍໃຫ້ກັບພີ່ນ້ອງຢູ່ທາງໄຊຍະບູລີ ພີ່ນ້ອງ. ຂຶ້ນໄປນີ້ກະຕາມທີ່ໄດ້ຍິນໃນທີມ ຫຼືວ່າແຈ້ງກັນໃນກຸ່ມ ກະບ່າວຕຽງ ນ້ອງເມກ ແລະ ບ່າວບຸນບ້ານປ່າ ບ່າວຍາວ ແລ້ວກະບ່າວຕູນ ຂຶ້ນນຳກັນລອບນີ້ນະ ຫ້າຄົນພີ່ນ້ອງ. ພໍດີທາງບ່າວຕູນກະເປັນກຽດ ພໍດີທາງມີທາງເອື້ອຍໃຫຍ່ໃຈດີເພິ່ນເນາະ ກະໃຫ້ທາງບ່າວຕູນເປັນສະພານບຸນໃຫ້ເຊັ່ນດຽວກັນເນາະ. ກະມີແຕ່ວ່າທາງບ່າວຕູນກະຢູ່ໃນສ່ວນທາງເຮືອນນ້ອງພອນນີ້ ງານທີ່ບ່າວຕູນຮັບຜິດຊອບ ກະແມ່ນໄດ້ຈັດສັນມາໃຫ້ຄົບແລ້ວ ລົງມາແລ້ວກໍຈັ່ງຄ່ອຍວ່າກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ມີແຕ່ວ່າບໍ່ໄດ້ພໍ້ໜ້າກັນຫຼາຍມື້ຢູ່ ປະມານເປັນທິດພຸ້ນລະ ກັບລົງມາຈອແລ້ວຊ້ຳປະຈັກເນາະ ແລ້ວກໍສາທຸເດີເນາະ. ໂດຍ. ໄປກ່ອນພີ່ນ້ອງເອີຍ ຈັກໜ່ອຍຄືຊິເບື່ອຂີ້ໜ້າ ຢູ່ຫຼາຍມື້ແລ້ວ ຢູ່ຕັ້ງແຕ່ນັ້ນຜູ້ຄູ່ມື້ຄູ່ມື້ຊື່ ເອົາເລີຍນະ. ກໍເລີຍຊິໄປກ່ອນພີ່ນ້ອງເອີຍເນາະ ກໍບໍ່ວ່າກັນ ຖືວ່າແຈ້ງໃຫ້ພີ່ນ້ອງຮັບຮູ້ນຳກັນເດີພີ່ນ້ອງເດີ. ທາງອ້າຍຊິໄປແຈກເຄື່ອງແຈກຂອງພຸ້ນກ່ອນ ແລ້ວພຸ້ນລະກໍລົງມາດຳເນີນການຕໍ່ເນາະ. ໂດຍ. ຂາດ ນ້ອງກໍຂໍໃຫ້ອ້າຍເດີນທາງປອດໄພເດີ ຂັບລົດຂັບລາ. ໂດຍ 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 ຄືກັນເນາະ. ໄປ ສຳລັບຄລິບນີ້ລ່ຳລາກ່ອນ ດຽວມັນຊິຍືດຊິຍາວພີ່ນ້ອງເດີ ອ້າຍເດີ. ບໍ່ໄດ້ເຈີກັນຫຼາຍມື້ຢູ່ດອກເຮົາເນາະ ມີຈັ່ງໃດກະທາງເບົາດີ ແລ້ວກະໃຜນີ້ລະ ສ່ວນທີ່ເພິ່ນຢູ່ນີ້ລະ ທັງລຸງເຮີມ ແລ້ວກະທີມງານຫຼາຍໆຄົນ ເພິ່ນກະແວະວຽນເຂົ້າມາຢູ່. ແນວໃດກໍປະສານງານກັນ ຄຸຍກັນເດີ. ໂອເຄ ພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆ ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີເດີພີ່ນ້ອງເດີ. ໄປ ບາດນີ້ ໄປຫຳ.